ລອງປ່ຽນອາຊີບມາເປັນແມ່ຄ້າຂາຍກ້ອຍໜັງງົວເບິ່ງຈັກມື້. ບອກເລີຍວ່າຖ້າໃຜໄດ້ຫໍ່ທີ່ເອັມຂາຍໃຫ້ໄປນັ້ນຄຸ້ມສຸດໆ ວ່າຕັກໃສ່ຈົນຊິລົ້ນຖົງພີ່ນ້ອງເອີຍ. ມື້ນີ້ເຮົາມາຕາມຄວາມຮຽກຮ້ອງຕ້ອງການຂອງ FC ເດີ້. ເນື່ອງຈາກວ່າຄລິບກ່ອນໆທີ່ເຮົາລົງໄປນັ້ນ ເຮົາບອກເສັ້ນທາງບໍ່ຄ່ອຍລະອຽດຈະແຈ້ງປານໃດ. ມື້ນີ້ກໍເລີຍມາທົດແທນໃນການບອກເສັ້ນທາງໃຫ້ FC ທຸກຄົນ. ເຮົາຈະເລີ່ມຕົ້ນຈາກວົງວຽນອົງມັງ ຫຼືວ່າວົງວຽນໜ້າຄິວລົດເມເດີ້. ຫຼັງຈາກນັ້ນແລ້ວໃຫ້ທຸກຄົນຂີ່ອ້ອມວົງວຽນມາທາງຮ້ານຄຳມາໄລພີ້ ແລ້ວໃຫ້ຂີ່ຕິດໆລົງມາເລີຍທຸກຄົນ ບໍ່ຕ້ອງລ້ຽວທາງໃດເດີ້. ຮ້ານເພິ່ນກໍຈະຫາບໍ່ໄດ້ຍາກ ເພາະວ່າເຄີຍມີ FC ຄອມເມັນເຂົ້າມາທາງເພຈ ແລະກໍທາງຕິກຕອກນັ້ນນະ ເພິ່ນມາຖາມວ່າຢາກກິນຄືກັນ ພໍດີເພິ່ນເປັນຄົນຕ່າງເມືອງຕ່າງແຂວງ ມາອາໄສຢູ່ສະຫວັນນະເຂດ ແຕ່ບໍ່ຮູ້ເສັ້ນທາງໄປ. ມື້ນີ້ເຮົາເລີຍຈະມາບອກເສັ້ນທາງໃຫ້ລະອຽດຈະແຈ້ງ. ຖ້າເພິ່ນຜ່ານໄປຜ່ານມາເຫັນຄລິບນີ້ກໍມາຕາມເຮົາໄດ້ເດີ້. ລົງມາຈົນຮອດຈຸດນີ້ທຸກຄົນ ໃຫ້ສັງເກດທະນາຄານພາບເລັກ ຮ້ານເພິ່ນຈະຢູ່ບ່ອນສີ່ແຍກນີ້ເລີຍທຸກຄົນ. ນີ້ຮ້ານນ້ອຍໆຄອຍໃຈຕົວນີ້ນີ້ ເພິ່ນຈະຂາຍຢູ່ໃນລົດ ແຕ່ກີ້ຕຶກຕົວນີ້ຫັ້ນຈະເປັນທະນາຄານກຸງສີເກົ່າ ແຕ່ຕອນນີ້ເພິ່ນໜ້າຈະປິດກິດຈະການໄປແລ້ວ. ໃນຂ້າງຮ້ານເພິ່ນຈະຂາຍປີ້ງເຂົ້າພ້ອມ ເປັນລູກສາວຫຼືຫຼານສາວເພິ່ນນີ້ແຫຼະມາຂາຍ. ນີ້ພໍແຕ່ເຮົາມາຮອດຫັ້ນນະ ແມ່ເພິ່ນບໍ່ຢູ່ທຸກຄົນ ແລະລູກສາວເພິ່ນກໍເລີຍມາຂາຍແທນ. ນີ້ເວລາປະມານ 5 ໂມງ ແຕ່ວ່າໜັງເພິ່ນກຳລັງຊິເບິດແລ້ວທຸກຄົນ ສະແດງວ່າມື້ນີ້ຫັ້ນມີລູກຄ້າຫຼາຍ. ຈາກທີ່ເພິ່ນເຮັດແລ້ວ ເພິ່ນເລີ່ມເອົາມາຂາຍຢ່າງຊ້າສຸດກໍແມ່ນປະມານ 3 ໂມງເດີ້ ເພິ່ນບອກ. ໄປຈົນຮອດແລງພຸ້ນນະທຸກຄົນ ເຄື່ອງເບິດຍາມໃດກໍຄືປິດຮ້ານຍາມນັ້ນ. ເພິ່ນຂາຍຢູ່ນີ້ເປັນຫຼາຍປີມາແລ້ວທຸກຄົນ ຮ້ານໃນຕຳນານແຮງ ຄົນໃນສະຫວັນນະເຂດກໍໜ້າຈະພາກັນຮູ້ດີ. ເກືອບເຮົາຊິບໍ່ໄດ້ກິນທຸກຄົນເອີຍ ມາມື້ນີ້ແຫຼະທຸກຄົນ ໃກ້ຈະເບິດແລ້ວ. ໃນຂະນະທີ່ເຮົາມາຖ່າຍຄລິບຢູ່ນີ້ຫັ້ນ ລູກຄ້າມາປະມານສອງສາມຄົນພຸ້ນເດ້ ເລີຍບອກວ່າເອົາໃຫ້ເພິ່ນກ່ອນ ເພາະວ່າຢ້ານເພິ່ນບໍ່ເຄີຍມາຊິມຫັ້ນນະ. ເຮົາກໍເລີຍເຄີຍມາແລ້ວ ເຮົາກໍເລີຍວ່າເອົາຕາມຫຼັງກໍໄດ້. ມາຢືນຖ່າຍຄລິບເບິ່ງເພິ່ນຂາຍ ເຮົາກໍເລີຍຖາມເພິ່ນວ່າ ເບິ່ງເຮົາລອງຂາຍເບິ່ງດູເອື້ອຍ ວ່າຊີ້. ເພິ່ນກໍເລີຍອະນຸຍາດໃຫ້ຂາຍທຸກຄົນ ແຕ່ວ່າຖົງນີ້ເຊິ່ງເປັນຖົງຂອງເຮົານັ້ນເອງ. ເຮົາກໍລືມຖາມປະລິມານເພິ່ນໄປທຸກຄົນ ເຮົາກໍເລີຍຕັກໃສ່ຕັກໃສ່ແບບນີ້ແຫຼະ. ພໍຕັກໄປຕັກມາກັບມາເບິ່ງອີກເທື່ອໜຶ່ງວ່າມັນຄືຫຼາຍເປັນພິເສດ. ເລີຍຖາມເອື້ອຍເພິ່ນວ່າ ປົກກະຕິຖົງໜຶ່ງຫັ້ນເອື້ອຍໃຫ້ຈັກຈອງ ເພິ່ນກໍເລີຍບອກວ່າໃຫ້ປະມານຈອງເຄິ່ງ. ແຕ່ພວກເຮົານີ້ຕັກໄປເກືອບສາມຈອງພຸ້ນນະທຸກຄົນ. ເອົາໄວ້ຮອບໜ້າຈະມາແກ້ໂຕໃໝ່ເດີ້ທຸກຄົນເດີ້. ພໍແຕ່ເຮົາຕັກໃສ່ຖົງແລ້ວ ເຮົາກໍຈະມາລອງຊິມໜ້າຮ້ານໄປເລີຍທຸກຄົນ ຊິມດ້ວຍຕົວເອງ ຂາຍເອງກິນເອງນະຈ້າ. ປົກກະຕິຍຳໜັງເພິ່ນກໍແຊບຢູ່ແລ້ວທຸກຄົນ ແຕ່ວ່າໃສ່ໝາກຖົ່ວດິນລົງໄປຫັ້ນແຊບຄູນສອງເລີຍ. ເພິ່ນຈະມີແຈ່ວໃຫ້ເປັນແຈ່ວກະປິເດີ້ທຸກຄົນເດີ້ ເຮົາໂຮຍໃສ່ເອງ. ນີ້ເຮົາກໍໄດ້ຂໍອະນຸຍາດກິນຢູ່ໜ້າຮ້ານເພິ່ນໄປເລີຍ. ໃຄແຕ່ຕອນເຮົາກິນນັ້ນບໍ່ມີລູກຄ້າແລ້ວທຸກຄົນ ແທ້ກໍອາຍເຂົາຢູ່ໄດ໋ເນາະ ໄປຢືນກິນຢູ່ແບບນີ້ນະ ກາງແຈ້ງຊ້ຳ. ເບິ່ງທຸກຄົນ ຍຳໜັງເພິ່ນນະເປັນຕາແຊບ ຕາແຊບ ໃຜໄດ້ເຄີຍລອງກິນແລ້ວແດ່. ທີ່ເຮົາຣີວິວໄປຮອບທີ່ແລ້ວນັ້ນກໍຮູ້ສຶກວ່າຍອດເຂົ້າເຖິງຫຼາຍແຮງອີ່ຫຼີເດ້ທຸກຄົນ ຄົນກົດໄລກົດແຊຫຼາຍ ກໍຄືຊິມີຄົນນຳມາຕາມຄລິບເຮົາຫຼາຍເຕີບຢູ່ທຸກຄົນ ຄອມເມັນກໍສະໜັ່ນຫວັ່ນໄຫວກັນເລີຍ. ເຮົາກໍບໍ່ຮູ້ວ່າຮ້ານນ້ອຍໆແບບນີ້ຈະຂຶ້ນຍອດວິວຫຼາຍຂະໜາດນັ້ນຫັ້ນ. ບໍ່ແມ່ນໃນປັດຈຸບັນນີ້ຍອດວິວປາໄປທີ່ປະມານ 200,000 ວິວແລ້ວບໍ່ຈັກ. ເປັນຮ້ານໃນຕຳນານ ແລະເປັນເມນູທີ່ທຸກຄົນມັກແນ່ທຸກຄົນ ຄົນກໍເລີຍເຂົ້າໄປເບິ່ງຫຼາຍ. ໃຜທີ່ບໍ່ເຄີຍລອງ ຫຼືວ່າຢາກລອງກິນລອງຊິມ ກໍມາຕາມຄລິບເຮົາໄດ້ເດີ້ທຸກຄົນເດີ້ ເພາະວ່າຄລິບນີ້ເຮົາບອກເສັ້ນທາງຄ່ອນຂ້າງລະອຽດຈະແຈ້ງຢູ່. ແຕ່ຖ້າໃຜໄປບໍ່ຮອດຈອດບໍ່ເຖິງອີກ ກໍສາມາດຄອມເມັນມາຖາມໄດ້ເດີ້ທຸກຄົນເດີ້. ຄອມເມັນມາອີກຮອບນີ້ ສົງໄສເຮົາໜ້າຈະໄດ້ຊວນໄປເອງແລ້ວລະ. ຖ້າໃຜຈະລອງມາກິນລອງຊິມ ແມ່ນໃຫ້ມາເອົາໄວເດີ້ທຸກຄົນເດີ້ 3 ໂມງແລງເປັນຕົ້ນໄປ. ຖ້າມາຊ້າບາງມື້ອາດຈະໝົດກ່ອນນະຈ້າທຸກຄົນເດີ້. ຮ້ານມັນຈະຢູ່ຕົງມຸມສີ່ແຍກທະນາຄານພາບເລັກ ຫຼືວ່າບໍລິສັດນ້ຳປະປານີ້ເລີຍ.